ສະບາຍດີ. ມື້ນີ້ຂ້າພະເຈົ້າຈະມານຳສະເໜີຕໍ່ກ່ຽວກັບການແກ້ບົດສອບເສັງວິຊາຄະນິດສາດຊັ້ນ ມ.4 ໃນສົກຮຽນ 2017-18 ເນາະ, ເຊິ່ງຈະມາຕໍ່ໃນຂໍ້ທີ 5. ເຊິ່ງມາເບິ່ງລາຍລະອຽດເລີຍເນາະວ່າຂໍ້ທີ 5 ເປັນຈັ່ງໃດ, ກໍຄືເພິ່ນໃຫ້ໂຈດມາວ່າ ກະໂຈມຂອງຊາວອິນເດຍແດງເນາະ ເຜົ່າໜຶ່ງ ມີຮູບຮ່າງນັ້ນເປັນຮູບຈວຍເນາະ, ຈວຍສູງ ມີລວງສູງນີ້ 3.5 ແມັດເນາະ ແລະ ລັດສະໝີພື້ນຂອງກະໂຈມຍາວ 1.5 ແມັດ. ຄຳຖາມກໍຄືເພິ່ນຖາມວ່າບໍລິມາດຂອງກະໂຈມມີເທົ່າໃດເນາະ? ຊຶ່ງອີງຕາມບົດເລກເນາະ ເຮົາສາມາດແກ້ໄດ້ຮູບນີ້ເນາະ, ຊຶ່ງເຮົາຈະແກ້ແລ້ວກໍອະທິບາຍໄປພ້ອມໆກັນເລີຍເນາະ. ກໍຄືກ່ອນອື່ນເຮົາຈາກສູດເລີຍເນາະ, ຈາກສູດ ຈາກສູດຂອງບໍລິມາດເລີຍເນາະ, ກໍຄືເຮົາມີສູດບໍລິມາດ ເຮົາໝາຍເປັນຕົວ V ເນາະ ຫຼືວ່າຕົວ V ເນາະ ເທົ່າກັບ 1 ສ່ວນ 3 ເນາະ, ກໍຄືອັນນີ້ຄືບໍລິມາດຂອງຮູບຈວຍເນາະ ເທົ່າກັບ 1 ສ່ວນໃຫ້ 3 1 ສ່ວນໃຫ້ 3 ຂອງ P ເນາະ P ແລ້ວກໍຄູນໃຫ້ລັດສະໝີກຳລັງ 2, ລັດສະໝີເຮົາໝາຍດ້ວຍຕົວ R ຫຼືຕົວ R ເລີຍເນາະ ກຳລັງ 2 ແລ້ວກໍຖັດໄປກໍຄືຄູນໃຫ້ລວງສູງເນາະ. ຄືຄວາມໝາຍຂອງແຕ່ລະຕົວອັກສອນນີ້ ຄິດວ່ານ້ອງໆນັກຮຽນທຸກຄົນຄົງຈະຮູ້ດີແລ້ວເນາະ ວ່າມັນມາຈາກໃສ ແລະ ມີຄວາມໝາຍຈັ່ງໃດເນາະ. ຊຶ່ງຈາກສູດດັ່ງກ່າວນີ້ ເຮົາມີແລ້ວເນາະ, ຊຶ່ງໃນບົດເລກນະ ເຮົາມີກໍຄື ທີ່ໃຫ້ຮູ້ກໍຄືລວງສູງຂອງເຮົາເທົ່າກັບ 3.5 ເນາະ ຫຼືວ່າເຮົາສາມາດຂຽນບົດເລກທີ່ໃຫ້ຮູ້ເນາະ ກໍຄື ລວງສູງຈະເທົ່າກັບ 3.5 ແມັດແລ້ວເນາະ, ແລ້ວກໍມີລັດສະໝີເນາະ, ລັດສະໝີຂອງພື້ນກໍຄື R ເທົ່າກັບ 1.5 ເນາະ, 1.5 ແມັດ. ອັນນີ້ຄືສິ່ງທີ່ເຮົາຮູ້ເນາະ ຫຼືວ່າສິ່ງທີ່ເພິ່ນໃຫ້ມາເນາະ, ດຽວເຮົາຈະໝາຍເປັນສີນີ້ເນາະ. ອັນນີ້ຄືຕົວທີ່ເພິ່ນໃຫ້ມາຢູ່ແລ້ວ. ສ່ວນຄ່າຂອງ P ເນາະ, ຄ່າຂອງ P ເຮົາກໍມີແລ້ວເນາະ ຄື 3.14 ເນາະ. ສະນັ້ນເຮົາຈະໄດ້ແທນຄ່າໄປເລີຍເນາະ, ເຮົາແທນຄ່າໄປເລີຍກໍຄືເຮົາຈະໄດ້ 1 ສ່ວນໃຫ້ 3 ເນາະ. ຈື່ວ່າອັນນີ້ຄືບໍລິມາດຂອງຮູບຈວຍເນາະ, ຮູບຈວຍ. ຖ້າບໍລິມາດຂອງຮູບອື່ນໆ ກໍສູດກໍຈະແຕກຕ່າງກັນໄປເນາະ, ກໍຄືຄູນໃຫ້ 3.14 ເນາະ, ແລ້ວກໍຄູນໃຫ້ລັດສະໝີຂອງເຮົາກໍຄື 1.5 ເນາະ, ອັນນີ້ຈະເປັນໃນຮູບແບບກຳລັງເນາະ, 1.5 ກຳລັງ 2 ເນາະ. ຄວາມຈິງອັນນີ້ຕ້ອງເປັນ ດຽວເຮົາເຕີມໃຫ້ເລີຍເນາະ, ຄື 1.5 ແມັດກຳລັງ 2 ເນາະ, ທັງໝົດກຳລັງ 2 ແລ້ວກໍຄູນໃຫ້ລວງສູງ, ລວງສູງເຮົາຄື 3.5 ແມັດເນາະ, 3.5 ແມັດ. ດັ່ງນັ້ນເຮົາໄດ້ V ຂອງເຮົາເທົ່າກັບ ໜຶ່ງສ່ວນໃຫ້ສາມ ຄູນໃຫ້ 1.5 ຂຶ້ນກຳລັງສອງຈະໄດ້ເທົ່າໃດ? ໄດ້ 2.25 ເນາະ. ແມັດກໍຈະເປັນແມັດກຳລັງສອງເນາະ, ແມັດກຳລັງສອງເນາະ ແລ້ວກໍຄູນໃຫ້ 3.5 ແມັດເນາະ. ແລະ ສຸດທ້າຍເຮົາຈະໄດ້ເວກຂອງເຮົາເທົ່າກັບ ຄູນກັນທຳມະດາທົ່ວໄປເລີຍເນາະ ແລ້ວກໍສຸດທ້າຍກໍຫານກັນເນາະ. ເຮົາຈະເອົາຕົວເລກສຸດທ້າຍເນາະ ກໍຄື 8.2425 ເນາະ. ສ່ວນແມັດກຳລັງສອງຄູນແມັດກໍຈະເປັນແມັດກຳລັງສາມເນາະ, ເປັນແມັດກຳລັງສາມ. ຖືວ່າບໍລິມາດຂອງແຕ່ລະຮູບຈະເປັນແມັດກຳລັງສາມເນາະ, ຖ້າເປັນບໍລິມາດເນາະ ກໍຈະເປັນແມັດກຳລັງສາມ. ສະນັ້ນອັນນີ້ຄືຜົນຂອງ ຫຼືວ່າບໍລິມາດຂອງກະໂຈມເນາະ, ບໍລິມາດຂອງກະໂຈມ. ສະນັ້ນ ເຊິ່ງອັນນີ້ເປັນບົດເລກທີ່ໃຫ້ມາແລ້ວແທນຄ່າເລີຍເນາະ, ແຕ່ອາດຈະມີບົດເລກທີ່ຍາກກວ່ານີ້ເນາະ, ເຊິ່ງອັນນີ້ເຮົາກໍຈະແກ້ຕາມບົດເລກທີ່ເພິ່ນໃຫ້ມາເນາະ ເທົ່ານັ້ນເນາະ. ຊຶ່ງຖ້າເປັນການຄິດໄລ່ບໍລິມາດຂອງຮູບຈວຍ ກໍອາດຈະມີຫຼາຍຮູບຫຼາຍແບບເນາະ, ບາງເທື່ອເພິ່ນໃຫ້ບໍລິມາດມາບໍ່ມີລວງສູງ ຫຼືວ່າໃຫ້ບໍລິມາດລວງສູງແລ້ວບໍ່ມີລັດສະໝີກໍໄດ້ເນາະ, ຊຶ່ງເຮົາອາດຈະມີຫຼາຍຮູບແບບ, ຊຶ່ງຖ້າຊອກຕົວທີ່ຕ່າງກັນ ເຮົາກໍຈະນຳໃຊ້ວິທີສູດດຽວກັນເນາະ, ແຕ່ວ່າການແກ້ອາດຈະແຕກຕ່າງກັນໄປເນາະ. ຊຶ່ງອັນນີ້ຄືຂໍ້ທີ 5 ເນາະ. ສະນັ້ນເຮົາໄປເບິ່ງຕໍ່ໃນຂໍ້ທີ 6 ກັນເລີຍເນາະ. ຢູ່ໃນທີ່ນີ້ ຂໍ້ທີ 6 ເນາະ ເຮົາຈະບໍ່ນຳສະເໜີໃຫ້ເນາະ ຫຼືວ່າເຮົາຈະບໍ່ແກ້ໃຫ້ ເນື່ອງຈາກວ່າເປັນການຊອກຫາຄ່າມັດທະຍະຖານເນາະ, ຊຶ່ງເປັນການສັງເກດຊື່ໆເນາະ. ສະນັ້ນ ຄິດວ່າຫຼາຍໆຄົນກໍອາດຈະຮູ້ເນາະ ແລ້ວກໍອາດຈະເປັນການງ່າຍສຳລັບແຕ່ລະຄົນຢູ່ແລ້ວ. ສະນັ້ນເຮົາຈະຂ້າມໄປໃນຂໍ້ທີ 7 ກັນເລີຍເນາະ. ຊຶ່ງເປັນອັນໃດນັ້ນ ເຮົາໄປເບິ່ງບົດເລກກັນເລີຍ. ຊຶ່ງຂໍ້ທີ 7 ນັ້ນເພິ່ນໃຫ້ມາແບບຊີ້ເນາະ, ເພິ່ນໃຫ້ຄ່າຂອງໜຶ່ງສ່ວນ A ເນາະ ຫຼືໜຶ່ງສ່ວນ R ແຫຼະເນາະ ເທົ່າກັບໜຶ່ງສ່ວນສອງບວກໜຶ່ງສ່ວນສາມ ໜຶ່ງສ່ວນສີ່ເນາະ, ແລ້ວເພິ່ນຖາມວ່າຄ່າຂອງ R ມີຄ່າເທົ່າກັບເທົ່າໃດເນາະ. ຊຶ່ງອັນນີ້ເປັນການແກ້ແບບເລກທຳມະດາທົ່ວໄປເນາະ, ກໍຄືໂດຍນຳໃຊ້ການຄິດພູດຮ່ວມບໍ ຫຼືວ່າອັນນີ້ງ່າຍໆກໍຄືການຄຳນວນເລກສ່ວນເນາະ. ສະນັ້ນການຄຳນວນເລກສ່ວນນັ້ນ ກ່ອນອື່ນເຮົາຕ້ອງຄືນພູດຮ່ວມເນາະ, ນຳໃຊ້ວິທີການຄືນພູດຮ່ວມ. ດັ່ງນັ້ນເພື່ອບໍ່ໃຫ້ເສຍເວລາເນາະ ເຮົາຈະໄປແກ້ເລີຍເນາະ, ກໍຄືຈາກ ຈາກບົດເລກເນາະ ເຮົາມີ ກໍຄື ຂຽນຈາກບົດເລກເນາະ ກໍຄືເພິ່ນໃຫ້ມາ ໜຶ່ງສ່ວນໃຫ້ R ຈະເທົ່າກັບໜຶ່ງສ່ວນສອງນະ, ໜຶ່ງສ່ວນໃຫ້ສອງ ບວກໃຫ້ໜຶ່ງສ່ວນໃຫ້ສາມ ແລ້ວກະບວກໃຫ້ໜຶ່ງສ່ວນສີ່ເນາະ. ຈາກອັນນີ້ເຮົາສາມາດຂຽນໄດ້ວ່າ ຊຶ່ງຈາກອັນນີ້ເຮົາຂຶ້ນພູດຮ່ວມກ່ອນເນາະ, ເຮົາຂຶ້ນພູດຮ່ວມ, ເຊິ່ງພູດຮ່ວມຂອງເຮົາກໍຄື ພູດຮ່ວມເນາະ. ດຽວເຮົາຂຽນພູດຮ່ວມເນາະ. ພູດຮ່ວມຂອງເຮົາກໍຄື 12 ເນາະ. ເປັນຫຍັງຈຶ່ງວ່າ 12 ເນາະ? ເຊິ່ງວ່າ 12 ນີ້ສາມາດຫານຂາດໃຫ້ 2 ແລ້ວກໍຫານຂາດໃຫ້ 3 ແລະ ຫານຂາດໃຫ້ 4 ເນາະ. ສະນັ້ນເຮົາຈຶ່ງເລືອກ 12 ເປັນພູດຮ່ວມ. ສະນັ້ນ 1 ສ່ວນ R ເນາະ ຂອງເຮົາຈະເທົ່າກັບ 12 ຫານໃຫ້ 2 ເນາະ ເທົ່າກັບ 6 ເນາະ, ເອົາ 6 ຄູນໃຫ້ 1 ໝາຍບວກຂຽນໄວ້ຄືເກົ່າເນາະ. 12 ຫານໃຫ້ 3 ເທົ່າກັບ 4, 4 ຄູນໃຫ້ 1 ແລ້ວກໍບວກ 12 ຫານໃຫ້ 4 ເທົ່າກັບ 3, 3 ຄູນໃຫ້ຈຳນວນພູດເນາະ ກໍຄື 1 ເນາະ, ແລ້ວກໍທັງໝົດສ່ວນໃຫ້ 12 ເນາະ. ແກ້ໄປເລື້ອຍໆເນາະ, ເປັນການຄຳນວນເລກສ່ວນແບບທຳມະດາເນາະ, ກໍຄື 1 ສ່ວນ R ເຮົາຈະຂຽນໄວ້ຄືເກົ່າເນາະ, ຈະເທົ່າກັບ 6 ຄູນ 1 ເທົ່າກັບ 6 ເນາະ, ງ່າຍໆເລີຍ ກໍຄືເທົ່າກັບ 6 ແລ້ວກໍບວກກັບບວກຄືເກົ່າເນາະ, ບວກ 4 ຄູນ 1 ກໍເທົ່າກັບ 4 ແລ້ວກໍບວກ 3 ຄູນ 1 ເທົ່າກັບ 3 ແລ້ວກໍສ່ວນໃຫ້ 12 ແລ້ວກໍຈະເທົ່າກັບ ດຽວເຮົາລົງແຖວເນາະ, ແກ້ໄປເລື້ອຍໆ. ກໍຄື 1 ສ່ວນ R ຂອງເຮົາ, 1 ສ່ວນໃຫ້ R ຂອງເຮົາເທົ່າກັບ 6 ບວກ 4 ບວກ 3 ຈະເທົ່າກັບ 13 ເນາະ, ສ່ວນໃຫ້ 12. ສະນັ້ນເຖິງຈຸດໝາຍແລ້ວເນາະ, ກໍຄືຄ່າຂອງ R ເນາະ, ເຮົາຈະເທົ່າກັບ ເຮົາຄູນໄຂວ້ກັນແລ້ວເນາະ, ກໍຄື R ຄູນໃຫ້ 13 ເນາະ. ເອົາງ່າຍໆ ກໍຄື 13 R ຈະເທົ່າກັບ 12 ເນາະ, 12 ຄູນ 1 ກໍເທົ່າກັບ 12 ຄືເກົ່າເນາະ. ສະນັ້ນເຮົາຖອນ R ຈະເທົ່າກັບ 12 ສ່ວນໃຫ້ 13 ເນາະ. ອັນນີ້ຄືຄ່າຂອງ R ທີ່ເຮົາຕ້ອງການເນາະ. ອັນນີ້ຄືຂໍ້ທີ 7 ເນາະ ທີ່ເພິ່ນຖາມວ່າຄ່າຂອງ R ມີເທົ່າໃດ ເມື່ອ 1 ສ່ວນ R ເທົ່າກັບ 1 ສ່ວນ 2 ບວກ 1 ສ່ວນ 3 ບວກ 1 ສ່ວນ 4 ເນາະ. ຊຶ່ງອັນນີ້ເປັນການຄຳນວນເລກສ່ວນທຳມະດາເນາະ, ຊຶ່ງຄິດວ່າຫຼາຍຄົນໜ້າຈະເຂົ້າໃຈດີເນາະ. ຊຶ່ງຄວາມຈິງແລ້ວຂໍ້ນີ້ເປັນຂໍ້ທີ່ງ່າຍໆເນາະ, ເຮົາບໍ່ຄວນຈະນຳເອົາມານຳສະເໜີເນາະ, ແຕ່ວ່າເນື່ອງຈາກວ່າມີຄົນຢາກໃຫ້ເຮົານຳສະເໜີທຸກຂໍ້ເນາະ, ຊຶ່ງເຮົາໄດ້ເວັ້ນໄປແລ້ວຂໍ້ໜຶ່ງ ຄືຂໍ້ທີ 6 ເນາະ. ສະນັ້ນ ຈາກຂໍ້ທີ 7 ເຮົາຈະແກ້ມາສ່ຳນີ້ເນາະ, ຊຶ່ງຕໍ່ຈາກນັ້ນເຮົາກໍໄປເບິ່ງຂໍ້ທີ 8 ນຳກັນເນາະ. ຄິດວ່າຂໍ້ທີ 7 ນັ້ນຈະບໍ່ມີອີ່ຫຍັງເວົ້າຫຼາຍເນາະ, ເນື່ອງຈາກວ່າເປັນເລກພື້ນຖານເນາະ. ສະນັ້ນເຮົາມາເປັນຈັ່ງໃດນັ້ນ ເຮົາໄປເບິ່ງຕໍ່ໃນຂໍ້ທີ 8 ກັນເລີຍເນາະ. ຊຶ່ງຂໍ້ທີ 8 ເນາະ ເພິ່ນຖາມວ່າ ຖ້າໄຂແຕ່ກັອກເນາະ, ກັອກທີ 1 ກໍຄືອັນນີ້ໜ້າຈະເປັນກັອກນ້ຳເນາະ, ກັອກນ້ຳມັນເນາະ. ຄືຖ້າໄຂກັອກທີ 1 ສາມາດໃຫ້ນ້ຳມັນເຕັມພາຍໃນ 30 ນາທີເນາະ. ເຮົາບໍ່ແນ່ວ່າເພິ່ນເອົາໄປໃຊ້ອີ່ຫຍັງເນາະ, ແຕ່ວ່າເພິ່ນບອກວ່າຖ້າໄຂແຕ່ກັອກທີ 1 ເນາະ ສາມາດໃຫ້ນ້ຳມັນເຕັມພາຍໃນ 30 ນາທີ, ແຕ່ຖ້າໄຂພຽງແຕ່ກັອກທີ 2 ເນາະ, ອັນນີ້ໝາຍເຖິງວ່າບໍ່ໄດ້ໄຂກັອກທີ 1 ເນາະ, ສາມາດໃຫ້ນ້ຳມັນເຕັມພາຍໃນ 20 ນາທີເນາະ, ສະແດງວ່າກອກນີ້ຕ້ອງໃຫຍ່ກວ່າກອກທີໜຶ່ງຢູ່ແລ້ວເນາະ. ແລ້ວຄຳຖາມກໍຄືເພິ່ນຖາມວ່າ ຖ້າໄຂທັງສອງກອກພ້ອມກັນເນາະ ເຮົາຈະໃຊ້ເວລາເທົ່າໃດເນາະ ຈຶ່ງຈະເຮັດໃຫ້ຖັງນັ້ນເຕັມເນາະ. ຊຶ່ງຈາກບົດເລກເນາະ ເຮົາສາມາດມາວາງຕົວອັກສອນກ່ອນກໍໄດ້ເນາະ, ກໍຄື ອັນນີ້ຄືບົດແກ້ເລີຍເນາະ, ກໍຄືສົມມຸດວ່າ A ເນາະ, ສົມມຸດ A ແມ່ນກອກທີໜຶ່ງເນາະ, ກອກທີໜຶ່ງ, A ແມ່ນກອກທີໜຶ່ງເນາະ, ແລ້ວກໍ B ເນາະ, B ແມ່ນກອກທີສອງ. B ແມ່ນກອກທີສອງເນາະ, ດຽວຂຽນເປັນຕົວເລກເອົາເນາະ, ແລ້ວກໍ T ແມ່ນເວລາເນາະ, T ແມ່ນເວລາ. ສະນັ້ນ ເຮົາຈາກສູດ ຈາກສູດ T ຂອງເຮົາເທົ່າກັບ ໜຶ່ງສ່ວນ A ບວກໃຫ້ ໜຶ່ງສ່ວນໃຫ້ B ເນາະ, ຈາກສູດອັນນີ້ ເຮົາຈະໄດ້ T ຂອງເຮົາຈະເທົ່າກັບ ເຮົາຮູ້ແລ້ວເນາະວ່າ A ມີຄ່າເທົ່າກັບເທົ່າໃດ, ກໍຄື ໜຶ່ງສ່ວນ 30 ເນາະ, A ຂອງເຮົາມີຄ່າເທົ່າກັບ 30 ແລ້ວກໍບວກໃຫ້ ໜຶ່ງສ່ວນ B ເນາະ, ກໍຄື B ເທົ່າກັບ 20 ເນາະ. ອັນນີ້ກໍຍັງຢູ່ໃນຮູບແບບເລກສ່ວນທຳມະດາເນາະ, ຊຶ່ງເຮົາສາມາດແກ້ໄປແບບທຳມະດາໄປເລີຍເນາະ, ກໍຄືເຮົາຈະໄດ້ T ຂອງເຮົາຈະເທົ່າກັບ ອັນນີ້ກໍຍັງຢູ່ໃນຮູບແບບການຄິດພູດຮ່ວມຄືເກົ່າເນາະ. ເຮົາຈະແກ້ສ່ວນລຸ່ມກ່ອນເນາະ, ກໍຄື ໜຶ່ງສ່ວນ 20 ບວກ ໜຶ່ງສ່ວນ 30 ເນາະ. ອັນນີ້ຄືເຮົາສາມາດຄູນໄຂວ້ໄດ້ເລີຍເນາະ ຫຼືວ່າຄິດພູດຮ່ວມກໍໄດ້ຄືກັນເນາະ. ກໍຄືໃນກໍລະນີໃຫ້ເຮົາຈະ ຖ້າເຮົາຄິດພູດຮ່ວມເນາະ, ພູດຮ່ວມຂອງເຮົາຈະແມ່ນ 60 ເນາະ, ມີແຕ່ 60 ເນາະ, ຖ້າເປັນຕົວນ້ອຍທີ່ສຸດທີ່ສາມາດຫານຂາດໃຫ້ 30 ແລ້ວກໍ 20 ເນາະ, ກໍຄື 60 ຫານໃຫ້ 30 ຈະເທົ່າກັບ 2 ຈະເທົ່າກັບ 2 ເນາະ, ແລ້ວກໍ 2 ບວກກໍບວກຄືເກົ່າເນາະ, 60 ຫານໃຫ້ 20 ກໍຈະເທົ່າກັບ 3 ແລ້ວກໍສຸດທ້າຍຫານໃຫ້ 60 ເນາະ. ສະນັ້ນເຮົາຈະໄດ້ T ຂອງເຮົາເທົ່າກັບ ໜຶ່ງສ່ວນ 2 ບວກ 3 ກໍຄື 5 ເນາະ, ໜຶ່ງສ່ວນ 5 ສ່ວນໃຫ້ 60 ເນາະ. ໃນກໍລະນີນີ້ ເຮົາຈະ ຕົກຢູ່ໃນກໍລະນີ A ສ່ວນ B ສ່ວນໃຫ້ C ສ່ວນ D ເນາະ ກໍຄື ເວົ້າງ່າຍໆກໍຄື ນອກຄູນນອກ ໃນຄູນໃນເນາະ. ຄິດວ່າແຕ່ລະຄົນຍັງຈື່ໄດ້ເນາະ ຄຳວ່ານອກຄູນນອກ ໃນຄູນໃນ. ເຊິ່ງຢູ່ກ້ອງໜຶ່ງກໍຄື ໝາຍຄວາມວ່າໜຶ່ງສ່ວນໃຫ້ໜຶ່ງເນາະ ກໍຈະເທົ່າກັບໜຶ່ງ. ສະນັ້ນເຮົາຈະໄດ້ຄ່າຄົງທີ່ເທົ່າກັບ 60 ເນາະ ນອກຄູນນອກກໍຄື 60 ຄູນໃຫ້ໜຶ່ງ ແລ້ວກໍສ່ວນໃຫ້ຫ້າຄູນໃຫ້ໜຶ່ງ ກໍຈະເທົ່າກັບຫ້າ ແລະ ຄ່າຄົງທີ່ຂອງເຮົາ t ຂອງເຮົາຈະເທົ່າກັບ 60 ຫານຫ້າ ກໍຄື ຫ້າໜຶ່ງຫ້າ ສອງຫ້າ 10 ເນາະ 12 ເນາະ. ງ່າຍໆຄືຈະໄດ້ 12 ນາທີເນາະ. ອັນນີ້ຄືຜົນຂອງການແກ້ໃນຂໍ້ທີແປດເນາະ. ເຊິ່ງຖ້ານ້ອງໆນັກຮຽນມີຈຸດໃດທີ່ສົນໃຈເນາະ ກໍສາມາດຄອມເມັນມາຖາມໄດ້ເນາະ. ເຊິ່ງອັນນີ້ທັງໝົດທີ່ແກ້ໃນມື້ນີ້ເນາະ ຈະມີສາມຂໍ້ເນາະ. ມື້ນີ້ຈະນຳສະເໜີສາມຂໍ້ກ່ອນເນາະ ເຊິ່ງຕົວທີ່ເຫຼືອນັ້ນເອົາໄວ້ໃນຄລິບຕໍ່ໆໄປເນາະ. ແຕ່ວ່າສຳລັບສາມຂໍ້ນີ້ກໍຍັງຢູ່ໃນຮູບແບບທີ່ພື້ນຖານເນາະ. ເວົ້າງ່າຍໆກໍຄືບົດເລກອອກມາແລ້ວກໍຕົງເປະກັບສູດເລີຍເນາະ ແລ້ວເຮົາກໍແທນເຂົ້າໄປເລີຍ ງ່າຍໆເລີຍເນາະ. ສະນັ້ນ ຫາກມີຈຸດໃດທີ່ຍັງຂ້ອງໃຈ ຫຼື ຂ້າພະເຈົ້າຫາກອະທິບາຍຜິດໄປເນາະ ຫຼືວ່າອາດຈະຂຽນຜິດໄປເນາະ ຫາກມີເນາະ ກໍສາມາດຄອມເມັນມາຖາມເນາະ ຫຼືວ່າສາມາດຄອມເມັນມາ ເພື່ອໃຫ້ຂ້າພະເຈົ້າໄດ້ປັບປຸງໃນຄັ້ງໜ້າເນາະ ເພື່ອໃຫ້ໄດ້ຜົນທັງສອງຟາກເນາະ ສອງຝ່າຍເນາະ ກໍຄືທາງນ້ອງໆເອົາໄປນຳໃຊ້ກໍຈະຖືກເນາະ ແລ້ວກໍທາງນີ້ກໍຈະດີໃຈນຳເລີຍເນາະ ທີ່ເຫັນນ້ອງໆນັກຮຽນເອົາໄປໃຊ້ແລ້ວໄດ້ຜົນເນາະ. ສຳລັບມື້ນີ້ເນາະ ກໍຄືຂ້າພະເຈົ້າຈະນຳສະເໜີມາໄວ້ພຽງເທົ່ານີ້ເນາະ. ສຸດທ້າຍກໍຂອບໃຈສຳລັບທຸກໆຄົນເນາະ ທີ່ຕິດຕາມມາຕະຫຼອດເນາະ. ຖ້າຫາກໃຜກໍຕາມເນາະ ທີ່ເບິ່ງຄລິບນີ້ແລ້ວ ຫາກມີຄວາມສົນໃຈເນາະ ກໍຝາກໃຫ້ກົດໄລ ກົດແຊ ແລ້ວກໍກົດ Subscribe ເນາະ. ຂໍຂອບໃຈ.